ມາແລ້ວຫົວໜ້າ. ມາແລ້ວບໍ່? ໂອ້ ເອົາ ແລ້ວພີ່ນ້ອງ ຫຼັງຈາກທີ່ສະ ຊື້ເຂົ້າແລ້ວກະໄດ້ມາເບິ່ງອາຫານການກິນ ເພິ່ນຊື້ມາວັນນີ້ ປາໂຕ ບ່າວແກ້ວລ້ຽງ ບ່າວແກ້ວລ້ຽງອີກແລ້ວ. ປາໂຕ ຂອບໃຈເຈົ້າພາບເພິ່ນແດ່. ເພິ່ນນັ້ນ ເພິ່ນເຈົ້າພາບເພິ່ນຢືນທາງຫຼັງ ເພິ່ນ ແມ່ນແນວອື່ນໃດ ເພິ່ນໃຫ້ຂົນດິນໄດ໋ມື້ນີ້. ແມ່ນ ໃຫ້ຄຸ້ມກັບອາຫານທີ່ເພິ່ນໃຫ້ແລ້ວມື້ນີ້ເນາະ. ໂອ້ ຝົນຕົກກໍລຸຍ ລຸຍ ໃສ່ຜ້າ ໃສ່ເກືອບນ້ຳເລີຍ ໃສ່ເກືອບບູດເລີຍ. ປາໂຕ ເນາະ ພ້ອມລຸຍຫຼືຍັງ? ຫຶ? ຄັກອີ່ຫຼີພີ່ນ້ອງ ອຸ່ນໆ ມາທີ່ຮ້ານນີ້ເພິ່ນບໍ່ໄດ້ອຸ່ນດອກ ຢູ່ໃນຮ້ານເພິ່ນບໍ່ໄດ້ອຸ່ນ ແຕ່ເຊົ້ານີ້ເພິ່ນກະ ມັນເຢັນໆ ນີ້ກໍເລີຍອຸ່ນເມີ ວາງຂາຍໄດ້ແລ້ວ. ອຸ່ນຢູ່ ອຸ່ນດຽວ ອຸ່ນຢູ່ບໍ່? ອຸ່ນຫຼາຍກໍບໍ່ໄດ້ແລ້ວ ມັນຊິແຫ້ງ ຊີ້ນມັນຊິ ມັນຊິກອບ ມັນຊິນ້ອຍເຂົ້າ ນ້ອຍເຂົ້າເລື້ອຍໆ. ປາໂຕ ສຸດຍອດ ສຸດຍອດ ອາຫານເຊົ້າ ບ່າວແກ້ວເພິ່ນມາເຊີໄພທັງຕອນແລງ ແລະ ຕອນເຊົ້າ. ຕອນເຊົ້າຕອນແລງ ວານນີ້ຈົນໄມ່ໄດ້ກິນເຂົ້າເລີຍເນາະ. ແມ່ນ ຫາງທ້ອງໄວ້ກິນແລ່ນແລ້ວມື້ວານນີ້ ກໍໄດ້ກິນອີ່ຫຼີແລ່ນ. ເອົາກັນ ເອົາ ຖ້າຝົນຕົກແລ້ວບໍ່ບາງ ເຮົາຊິເມືອການອື່ນ. ໂອ້ ກະຊິວ່າຈັ່ງຊັ້ນແຫຼະທາງນີ້ກະ ເອົາມາໃຫ້ກິນນີ້ເດີ. ໄດ້ ຊິໃສ່ລົດອອກມາ ຫຼາຍເລີຍເນາະ. ຫຼາຍ ແຮງຝົນຕົກນີ້ ຕົກທຳອິດທຳອິດ ປາດໂຕ ພໍ່ແມ່ພີ່ນ້ອງຢາກກິນອື່ງກໍຄອມເມັນໂດຍ. ສະບາຍດີ ບ່າວແກ້ວນະ. ໂອ້ ຈົນຕັ້ງແຕ່ດົນນະ ຫາກໍສະບາຍດີ. ລືມ ວ່າ ອັນນີ້ກະມາເບິ່ງບັນຍາກາດຊື່ໆ ໃຫ້ພີ່ນ້ອງ ບໍ່ໄດ້ວ່າຫຍັງດອກ. ມາເບິ່ງບັນຍາກາດຕອນເຊົ້າ ເພາະວ່າເຮົາກໍສະບາຍດີຕັ້ງແຕ່ຄລິບແລກແລ້ວແຫຼະ. ຄລິບສອງກໍເອົາມາເບິ່ງບັນຍາກາດຊ່ວງເຊົ້າ ເຮັດຈັ່ງໃດກິນນີ້ແຫຼະ. ຄັນບ່າວແກ້ວບໍ່ມາລ້ຽງກໍ ໂອ້ຍ ມື້ຄືນນີ້ໄປຫາການຂຽດກໍບໍ່ໄດ້ນະ. ແມ່ນ ຄືນນີ້ຫາຂຽດກໍບໍ່ໄດ້ຈັກໂຕ. ບັດຊິໄດ້ກໍໄດ້ມະຂາມມາກິນ. ຈັກວ່າຂ້ອຍກິນມະຂາມນັ້ນແຫຼະ ຂ້ອຍຈັ່ງ ຂ້ອຍຈັ່ງທ້ອງເສຍເລີຍນີ້. ເສຍເນາະ. ແນ່ ບໍ່ວ່າເອົາກ່ອນ. ເອົ້າ ເຫັນມັນຫຼາຍເນາະ ກໍເລີຍເກັບເອົາ ເກັບເອົາເລີຍ. ມີແຕ່ວ່າມະຂາມ ມະຂາມຫວານ ກິນເຂົ້າໄປກໍຫ້ວຍ ເຈົ້າກໍໂທດບໍ່ວ່າ ຫວານຕາຂ້າງໜຶ່ງເລີຍ ເປັນຫຍັງ. ໂອເຄຊັ້ນ ລູກນ້ອງຂໍໂທດໄດ້ບໍ່? ຂໍໂທດທັນໄດ້ບໍ່ຕອນນີ້? ເບິ່ງທາງພຸ້ນ ຫ້ອງນ້ຳເຈົ້ານະ ໄປໄດ້ເດີປະຕູນະຄັບ. ເອົາໄປ ໄປປຸກອ້າຍແມ່ ກິນເຂົ້າໄປຊ່ວຍໜ້າໄດ້ ແມ່ນຕື່ນມາແລ້ວສຸດເລີຍ. ໄປພີ່ນ້ອງ ປະຕູຫ້ອງນ້ຳນ້ອງກໍໄປແລ້ວ. ແຈ່ວເຮົາມີຢູ່ບໍ່? ເພາະວ່າວົງກົບມັນເປັນພາສຕິກ ພີ່ນ້ອງ ດຽວຊິພາໄປເບິ່ງ ລວບລວມໃນບັນຍາກາດໃນຄລິບດຽວໂລດ. ໂອ້ຍ ນີ້ແຫຼະ ວົງກົບມັນເປັນພາສຕິກແດ່ ແລ້ວກະທັງບໍ່ປິດໄວ້ຕະຫຼອດ ມັນກະເລີຍອັນນີ້ໄປພີ່ນ້ອງ ມັນກະເລີຍອອກຫຼຸດນີ້. ບ່າວນົງກະຖອດອອກຊະ ຄັນບໍ່ຖອດມັນຊິເປັນຈັ່ງຊີ້. ນີ້ໄປພີ່ນ້ອງ ຮະ ນີ້ແຫຼະ ຄິດວ່ານະ ຖ້າມີນັອດຍາວໆ ຫາແນວດາມ ເອົາໄມ້ບາງໆ ໄມ້ທີ່ເຂົາຊອຍ ແມ່ນພີ່ນ້ອງ ເອົາໄມ້ທີ່ເຂົາຊອຍບາງໆ ສ່ຳນີ້ແຫຼະ ລະດັບນີ້ ຫຼືເອົາພາສຕິກທີ່ແຂງສ່ຳນີ້ ສຳລັບສ່ຳຂອບນີ້ ດາມຈາກນີ້ ເອົານັອດຍິງໆ ຍິງໆ ແລ້ວກະເຮົາກະໃສ່ເລີຍບາດນີ້ ນີ້ແຫຼະ. ເບິ່ງນີ້ກໍຄືຊິພັງມາແຕ່ດົນແລ້ວ ພີ່ນ້ອງເນາະ ຄືຊິຫຼຸດມາແຕ່ດົນແລ້ວ ເພາະວ່າມັນ ວົງກົບມັນເປັນພາສຕິກ ຄັນຜູ້ບໍ່ລະມັດລະວັງອີ່ຫຼີກະ ມັນກະເປັນຈັ່ງຊີ້ອີ່ຫຼີແຫຼະ. ໂອເຄ ພີ່ນ້ອງ ດຽວຈັກໜ້ອຍຈັ່ງຊິສ້ອມໃຫ້ເພິ່ນ ກະຈັກຊິໄດ້ວ່າວຽກໂຕໃດແດ່ ຈັກຊິເອົາດິນເຂົ້າ ຈັກຊິສ້ອມຫ້ອງນ້ຳ. ເຂົາຊິວ່າ ໂອ້ຍ ທີມງານມານອນນີ້ ປະຕູຫ້ອງນ້ຳກໍພັງ. ຫ້ອງແຫ້ງອະນະ ກໍ ເຮົາຍັງບໍ່ຢາກປູກຫ້ອງແຫ້ງ. ໄປເຂົ້າຫ້ອງນ້ຳ ໄປສູບນ້ຳໄປ ສູບນ້ຳ ໄປເອົາ ສູບນ້ຳໄປ ນີ້ເດ້ ນີ້ໆ ເອົານ້ຳໄປກໍໄດ້ ໂອເຄ ລ້າງນ້ຳມັນນະ ເຮົາຊື່ໆດອກ. ເບິ່ງບັນຍາກາດໄປກິນຕອນເຊົ້າ ລູກນ້ອງ ລູກນ້ອງນີ້ກວນຕັ້ງແຕ່ຄືນນີ້ແລ້ວ. ໄປເກືອລູກນ້ອງກ່ອນໄປ ໄປເກືອລູກນ້ອງກ່ອນເດີ. ມີອາຫານມັນບໍ່? ລົງ ເອີ້ນ ເອີ້ນ ເອົາມາ ເອົາແມ່ນແຫຼະ FC ວ່າເກືອແມວກ່ອນໄດ໋ ໄມ່ງັ້ນມັນຈະວົນ ມັນຈະວົນວາຍນະ ຖ້າໄມ່ເກືອມັນ. ອາຫານມັນເບິດແລ້ວບໍ່? ຍັງ ມີອະໄລແດງ ຍັງລະ ໄປຫາແນວເກືອມັນໄວ້ ດຽວນີ້ ບໍ່ວ່າຈັກໜ້ອຍ ຈະໄດ້ເຮົາກິນເຂົ້າແລ້ວມັນຊິໄປກວນ. ໄປ ລຸກໆ ໄປ ຍ່າງໆ ເຂົ້າເອົາໄປລະ ເອົາຕິບເຂົ້າເອົາໄປ ເອົາຕິບໜຶ່ງເນາະ ຕິບໜຶ່ງກໍໄດ້ ສອງຕິບກໍດີ. ນີ້ໃຊ່ປະ ທ່ານເຊ ກັບແມວເລີຍ. ເພິ່ນກຳລັງແຕ່ງ ແຕ່ງຄົວຢູ່. ປາດ ສຸດຍອດ ສຸດຍອດ. ສະບາຍດີເດີ ສະບາຍດີຕອນເຊົ້າ. ມີຫຍັງແດ່ກິນນະ? ໂອ້ ຫຼາຍຢ່າງຢູ່ເນາະ. ໂດຍ ນີ້ແຫຼະ ບ່າວແກ້ວເອົາເງິນໃຫ້ເພິ່ນໄປຊື້ພີ່ນ້ອງ. ໂດຍ ນ້ອງສີຟ້າກັບບ່າວບາງ ບ່າວບາງ ເພິ່ນໄປຊື້ເນາະ. ແລ້ວກະອີຫຍັງອັນນີ້ ອົ່ວບໍ່? ອົ່ວ ອົ່ວ ແລ້ວກະ ໂດຍ ປີ້ງໄກ່ ສົ້ມປາ ສົ້ມພີ່ນ້ອງ ປາ ແຈ່ວເໝືອນເດີມ ແຈ່ວແຊບໆເໝືອນເດີມ ແຊບໆເໝືອນເດີມ. ຈັບອັນໜຶ່ງຂຶ້ນເບິດພວງ ຈັບອັນໜຶ່ງແຈ່ວ. ໂອ້ຍ ມາເດີ ມາເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມາກິນເຂົ້າເຊົ້ານຳກັນເດີພີ່ນ້ອງ. ຊິໄດ້ເຂົ້າສູ່ວຽກງານຂອງເຮົາພີ່ນ້ອງເນາະ. ໂດຍ ທາງທີມງານກໍກຽມພ້ອມມາແລ້ວພີ່ນ້ອງເນາະ ບຸກແລ້ວ ບໍ່ໄດ້ຢູ່ດົນພໍ່ແມ່ພີ່ນ້ອງເອີຍ. ໂດຍ ສອງຕິບເລີຍມື້ນີ້ ສອງຕິບ. ໂອ້ໂຕ ນ້ອງສາຍຟ້າຊິຍ່າງໄດ້ຢູ່ບໍ່ ກິນສອງຕິບນີ້? ກິນເບິດເດີ ໃຫ້ໃຫຍ່ໄວໆ ສູງໄວໆ. ໂອເຄ ພໍ່ແມ່ພີ່ນ້ອງ ບັນຍາກາດໄລ່ໆກັນເລີຍບາດນີ້ ແບບຣຽວທາມ ພີ່ນ້ອງ ຣຽວທາມແບບເຫດການວ່ອງໄວທັນໃຈ. ເພິ່ນໄປຊື້ອາຫານມາແລ້ວກະຊິໄດ້ມາກິນເຂົ້າກິນນ້ຳເດີບາດນີ້. ໄປພີ່ນ້ອງ ໄປ. ແຕ່ກໍບໍ່ໄດ້ເຫັນອາຫານເດີ ພີ່ນ້ອງ ກໍຊິໃຫ້ເບິ່ງບັນຍາກາດແບບນີ້ ລວມໆເນາະ ບັນຍາກາດລວມໆຕອນເຊົ້າ. ບ່າວແກ້ວ ມາເດີ ມາເດີ ຕອນນີ້ໄດ້ທີ່ແລ້ວ ໄປ ເນາະ. ບໍ່ວ່າຫຼາຍ ຢາກກັນຖ້າຢູ່ ຢາກກິນເຂົ້າເນາະ. ມາເດີ ມາເດີ ຍັງຖ້ານ້ອງບຸນທະວີຍັງໄປຊ່ວຍນາຢູ່ພີ່ນ້ອງ. ຫາກະຕື່ນ ເອົາກະຕື່ນແຕ່ເຊົ້າ ບອກເຈົ້າມາແຕ່ເຊົ້າ. ແມ່ນບໍ່? ຄັນຂ້ອຍ ກະຕື່ນແຕ່ເຊົ້າເນາະ. ຢາກກິນນ້ຳກໍບໍ່ເອົາ. ເອີ ເລີຍ. ອາຫານການຢູ່ການກິນມື້ນີ້ ໄຟຟ້າ ສະບາຍດີຕອນເຊົ້າ. ສະບາຍດີເດີບ່າວນົງເດີ. ສະບາຍດີ. ຂອບໃຈບ່າວແກ້ວແດ່ຕິ ມາກິນຕອນເຊົ້າໄດ້ນີ້. ຄັນເຮົາມີແຕ່ບ່າວແກ້ວນີ້ໄດ້ກິນຈ້ຳປາແດກເດ້. ມາ ມາ ມາຫຼາມາ. ບ່າວແກ້ວມາເດີ ສະບາຍດີ. ສະບາຍດີໝົດທຸກຊ່ອງເດີ ພີ່ນ້ອງເດີ. ແມ່ນແລ້ວ ເພິ່ນລະໂຮມເຮົານະ. ຝົນຕົກເລີຍ. ບໍ່ ໄປຂີ່ລົດຈັກມາພຸ້ນ. ຝົນຕົກແນ່ນອນມື້ນີ້ ຈັ່ງໃດກໍຕົກ. ຈັ່ງໃດກໍຄັນ 10 ເພາະວ່າທາງ ຕົກກໍໃຫ້ເມືອກ່ອນ. ທາງບ້ານນ້ອງບ່າວບີຕົກແລ້ວ. ມັນກໍມາຮອດ ເດໂນຕົກແລ້ວ ມັນຊິມາຮອດພີ້ແລ້ວເດ້. ມັນຊິໄດ້ລຸຍວຽກບໍ່ນໍ? ພີ່ນ້ອງ ມັນຕົກລະ ໃຜບອກແລ້ວ? ຮະ? ໃຜບອກແລ້ວ? ບ່າວບີ. ບ່າວບີບອກຈ້າ. ບ່າວບີບອກແລ້ວຈັ່ງຊິຮູ້. ຕົກບໍ່? ຕົກບໍ່? ແຕ່ມື້ນີ້ອາຫານຫຼາຍເດ້ພີ່ນ້ອງ. ມີແຈ່ວ ມີອີ່ຫຍັງຄັກແນ່. ຄັນວ່າຢູ່ໄດ້ໜ້ອຍໜຶ່ງກໍຂໍໂທດຂໍອະໄພແຫຼະມື້ນີ້. ແຕ່ກໍຈຳເປັນ ວ່າຊິມັນຍັງບໍ່ໄດ້ແຈ້ງຜູ້. ຮະ? ແມ່ນຢູ່ປ່າໄມ້. ໄປ ໄປ ເອົາ ເຂົ້າມາ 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 ບ່າວແກ້ວ ເຂົ້າມາ. ຊິໄດ້ທີ່ນີ້ໄປ. ເຂົ້າສາມັກຄີເດີພີ່ນ້ອງເດີ ມື້ນີ້ເດີ. ເພື່ອນແດງລາວກໍ ເຫັນບໍ່? ມອຍທອຍໄປຕົກວຽງ. ເມື່ອຄືນນີ້ເພິ່ນໄປອັນໄລ່ຂຽດນຳຢູ່ເມື່ອຄືນ. ເກືອບໄດ້ ໄລ່ຂຽດ ໄລ່ຂຽດເບິດແລ້ວ. ຢ່າໄປສະພາ ນ້ອງຄືວ່າ ຍັງມາພີ້ລະ ຍັງມາພີ້. ບໍ່ໄດ້ໄປ ເຮົາເຝົ້າລົດ. ບ່າວນ້ອງບຸນທະວີໃຫ້ເຝົ້າເຮືອນເຝົ້າລົດ. ນີ້ໄປແລ້ວເດີພີ່ນ້ອງເດີ. ດຽວບ່າວນົງຊິໄດ້ຍ່າງເມືອເພິ່ນວ່າ. ຍ່າງເມືອກໍດີເດ້. ນ້ອງແມວ ເກີນແລ້ວເດ້ກີ້ໜຶ່ງນີ້ຫະ. ໄປ ໄປ ໄປທາງກ່ອນ. ເນາະ ອັນບໍ່ຫ້ອງ ມາເດີພໍ່ແມ່ພີ່ນ້ອງ ມາເດີ ກິນເຂົ້າເຊົ້ານຳກັນ. ກໍຖືວ່າຈັກໂມງແລ້ວບ່າວແກ້ວ? 7 ໂມງ. 7 ໂມງກວ່າ. ບາງຄົນກໍຍັງບໍ່ທັນກິນ ແຕ່ທາງນີ້ກໍກິນແລ້ວ ເພາະວ່າຊິໄດ້ລຸຍວຽກເລີຍແຕ່ເຊົ້າໃຫ້ພີ່ນ້ອງ. ບາງຄົນກໍເຮັດວຽກແລ້ວຈັ່ງກິນເຂົ້າ ບາງຄົນກໍກິນເຂົ້າແລ້ວຈັ່ງເຮັດວຽກ ກໍແລ້ວແຕ່ຄົນເນາະ. ແມ່ນ. ແລ້ວແຕ່ອັດທະຍາໄສໃຜມັນ ແລ້ວແຕ່ຄວາມສະດວກໃຜມັນ. ທາງນີ້ກໍຊິກິນແຕ່ເຊົ້ານີ້ແຫຼະ ມັນຈະໄດ້ເຮັດວຽກຍາວໆເລີຍໄປພີ່ນ້ອງ ເຮັດວຽກຍາວໆ ຈົນວ່າຝົນຕົກພຸ້ນແຫຼະ. ໂອ້ຍ ວ່າຈົນວ່າຝົນຕົກ ໃນໃຈກໍບໍ່ຢາກໃຫ້ມັນຕົກແຫຼະ. ໄປ ຕົກເລີຍມັນຈັ່ງດີ. ຕົກບໍ່ມື້ນີ້? ຕົກກໍວຽກເຈົ້າບໍ່ແລ້ວແລ້ວ ຫຼາຍ. ຕົກກໍໄປກ້າງຂຽດມື້ແລງ. ໂອ້ຍ ກ້າງກົກກ້າງຂຽດກ້າງອື່ນເນາະ. ສະບາຍດີເດີພໍ່ແມ່ພີ່ນ້ອງ. ນີ້ກໍມາກິນເຂົ້າກັບທີມງານຄືເກົ່າ.